ຂໍ້ສຸດທ້າຍໃນບົດທີ 4 ເນາະ ເວົ້າເຖິງການຄິດໄລ່ເລກສ່ວນພູດຕ່າງກັນ. ເຮົາມີເລກສ່ວນເນາະ ພູດຕ່າງກັນ ຕົວຢ່າງວ່າຕົວທາງລຸ່ມເປັນ b ຕົວນີ້ເປັນ d ເນາະ ພູດຕ່າງກັນ. ວິທີຄິດໄລ່ແມ່ນເຮັດແນວໃດກໍໄດ້ໃຫ້ທາງລຸ່ມມັນຄືກັນກ່ອນ. ເຊິ່ງຂໍ້ນີ້ມັນຫາໂຕບໍ່ໄດ້ ແມ່ນເຮົາກໍຈະຄູນໄຂວ້ກັນເນາະ ຍ້າຍ a ໄປຄູນໃຫ້ b ຍ້າຍ d ໄປຄູນ a ຍ້າຍ b ໄປຄູນ c ຈະໄດ້ມາເປັນແບບນີ້. ຈາກນັ້ນໂຕສອງອັນທາງລຸ່ມແມ່ນເອົາມາຄູນກັນ ເປັນການຂຶ້ນພູດຮ່ວມແບບຄູນໄຂວ້ເນາະ ຕົວນີ້. ແຕ່ວ່າຖ້າວ່າເລກໃດທີ່ວ່າຫາຕົວຄູນມາໄດ້ແລ້ວຄູນເຂົ້າໃຫ້ມັນຄືກັນ ກະເຮົາກໍເພີ່ມຕົວຄູນເຂົ້າໄປເລີຍເນາະ. ຍົກຕົວຢ່າງວ່າ ສາຄູມີ 2 ລົບ 3 ສ່ວນ 10 2 ລ້າໆນີ້ມັນໝາຍເຖິງ 2 ສ່ວນໃຫ້ 1. ແຕ່ບັດນີ້ຖ້າຢາກລົບເລກສ່ວນຕົວນີ້ໄດ້ ເຮົາຕ້ອງເອົາຫຍັງມາຄູນໃຫ້ 1 ຈຶ່ງເປັນ 10 ແມ່ນບໍ່? ສະແດງວ່າຕົວນີ້ເຮົາຈະຄູນໃຫ້ 10 ເຂົ້າໄປ ຕົວນີ້ກໍຄູນ 10 ເຂົ້າໄປ. ຫຼັງຈາກຄູນເຂົ້າໄປແລ້ວ ເຮົາກໍຂຽນຜົນອອກມັນອອກມາ 2 ຄູນ 10 ກໍເປັນ 20 ຈະເປັນ 20 ສ່ວນ 10 ລົບ 3 ສ່ວນ 10 ໄດ້ແບບນີ້. ພູດມັນຄືກັນແລ້ວ ເຮົາກໍເອົາທາງລຸ່ມຂຽນໄວ້ເທື່ອດຽວ ທາງເທິງມາລົບກັນ 20 ລົບ 3 ກໍຈະເຫຼືອຢູ່ 17 ແບບນີ້. ຕົວຕໍ່ມາແມ່ນ 4 ສ່ວນ 5 ບວກ 1 1 ລ້າໆ ໝາຍເຖິງ 1 ສ່ວນ 1 ຕົວນີ້ສ່ວນ 5 ຕົວນີ້ພັດສ່ວນ 1 ສະນັ້ນຕົວນີ້ເຮົາກໍເອົາ 4 ສ່ວນ 5 ຂຽນໄວ້ ສ່ວນ 1 ລ້າໆ ແມ່ນເອົາ 5 ມາຄູນທາງເທິງກັບທາງລຸ່ມເນາະ ຈະກາຍເປັນ 5 ສ່ວນ 5 ແບບນີ້. ແລ້ວບັດນີ້ທາງລຸ່ມຂອງເຮົາຄືກັນແລ້ວ ຂຽນ 5 ອອກມາເທື່ອດຽວ 4 ກັບ 5 ນີ້ບວກເຂົ້າກັນເລີຍ ກາຍເປັນ 9 ເນາະ ກາຍເປັນ 9 ສ່ວນ 5 ແບບນີ້. ຕໍ່ມາຖ້າວ່າເລກຂອງເຮົາມັນມີເລກສ່ວນທີ່ມີຕົວລັບຢູ່ນຳເນາະ ມັນເອີ້ນວ່າການຄິດໄລ່ສຳນວນປົກກະຕິ. ເຊິ່ງວ່າໃນນີ້ພູດຂອງເຈົ້າມັນເປັນ x ບວກ 3 ກັບ x ລົບ 2 ເຮົາຈະເອົາຫຍັງມາຄູນໃຫ້ມັນຄືກັນ? ເຊິ່ງຂໍ້ນີ້ເຮົາຈະໃຊ້ວິທີການຄູນໄຂວ້ ຍ້າຍ x ລົບ 2 ນີ້ໄປຄູນ 1 ມັນຈະກາຍເປັນ x ລົບ 2 ແບບນີ້. ສ່ວນ x ບວກ 3 ຈະຍ້າຍມາຄູນ 1 ຕົວນີ້ ແຕ່ວ່າຕົວນີ້ຂັ້ນກັນດ້ວຍເລກລົບເນາະ ເຮົາຈະຂຽນລົບໄວ້ກ່ອນ ແລ້ວກໍຂຽນວົງເລັບຕົວນີ້ໄວ້ ເປັນ x ບວກ 3 ສ່ວນໃຫ້ທັງສອງຕົວນີ້ຍ້າຍມາຄູນກັນ ມັນຈະກາຍເປັນ x ບວກ 3 ຄູນ x ລົບ 2. ເຊິ່ງໃນຂໍ້ນີ້ແມ່ນເຮົາຈະບໍ່ໄດ້ມ້າງວົງເລັບເລີຍເນາະ ເພາະວ່າທາງໜ້າມັນຍັງເປັນເລກລົບຢູ່ ແຕ່ຖ້າໃຜເຂົ້າໃຈແມ່ນເຮົາຄູນລົບເຂົ້າມາໄດ້ເລີຍເດີ້. ບັດນີ້ເຮົາຈະມາມ້າງວົງເລັບຕົວນີ້ອອກ ຕົວທາງເທິງເປັນ x ລົບ 2 ຂຽນໄວ້ວ່າ x ລົບ 2 ລົບຕົວນີ້ຄູນເຂົ້າຈະກາຍເປັນລົບ x ລົບຕົວນີ້ຄູນຫາບວກ 3 ກາຍເປັນລົບ 3 ຈາກນັ້ນມາຂຽນຕົວທາງລຸ່ມໄວ້ຄືເກົ່າ ແບບນີ້ ແລ້ວເອົາທາງເທິງມາໄລ່ ອັນນີ້ບວກ x ອັນນີ້ລົບ x ຈະເບິດໄປ ທາງເທິງຈະເຫຼືອແຕ່ລົບ 3 ກັບລົບ 2 ລວມກັນຈະເປັນລົບ 5 ເນາະ ທາງລຸ່ມຈະຂຽນໄວ້ຄືເກົ່າ ກາຍເປັນແບບນີ້. ອັນນີ້ຄືຄຳຕອບເນາະ ລົບ 2 ລົບ 3 ໃຜຍັງບໍ່ຈື່ເນາະ ລົບ 2 ກັບລົບ 3 ລວມກັນເປັນລົບ 5 ກໍຈະໄດ້ມາເປັນເລກສ່ວນຕົວນີ້ເດີ້.